ເອົາ ມານີ້ ມາເລີ່ມຕົ້ນໃໝ່ກັນ ເຮັດນ້ຳຈົງນ້ຳຈິ້ມແຈ່ວ ປົກກະຕິຄືເກົ່າຄືເດີມ. ມື້ວານນີ້ກະຈັກເຮັດທ່າໃດ ຈັກເຮັດອີ່ຫຍັງລືມ ເຫງົານອນແຮງ ຢາກຫິວນອນແຮງ ຫຼັບຮອດປະໂທລະສັບ ຈົນບໍ່ໄດ້ຕັ້ງອີ່ຫຍັງໄວ້. ຄວາມເມື່ອຍຄວາມຫຍັງເນາະ ມັນບໍ່ງ່າຍເດ້ ຫຼິ້ນກັບໂທລະສັບນີ້. ເມື່ອຍງານມາແລ້ວ ມາໂງຍໂທລະສັບເພື່ອຊິແລ້ວ ບໍ່ງ່າຍເດີທຸກຄົນ. ເພື່ອຊິຫາຄລິບໄດ້ ເພື່ອຊິຫາອີ່ສັງມາຕັດໄດ້ ໂອ້ຍ ຫາມາລົງໄດ້ນີ້ເນາະ. ຄົນຂີ້ອາຍນີ້ມາເວົ້າກັບກ້ອງນີ້ ໂອ້ຍ ເພື່ອຊິໄດ້ຄລິບໜຶ່ງ ເພື່ອຊິຫາອີ່ຫຍັງມາລົງໄດ້ ບໍ່ງ່າຍເດີທຸກຄົນ. ຈັ່ງໃດໄດ້ກະສູ້ໄປ ບໍ່ໄດ້ຕອນນີ້ ມັນໜັກມີມື້ໜຶ່ງເຮົາໄດ້ ແມ່ນບໍ່? ແລ້ວກະໃສ່ອີ່ສັງເຄື່ອງປຸງຄືເກົ່າຫັ້ນແຫຼະ ໃຜເຄີຍເຫັນມາກ່ອນ ຊິເຄີຍເຫັນຢູ່ເນາະ ເຮັດບໍ່ຕ່າງກັນເລີຍ ເຮັດໄປກະສູດເກົ່າຫັ້ນແຫຼະ ເຮັດໄປກະຫາແນມກ້ອງໄປ. ພໍ່ຄ້າກະພໍ່ຄ້າຂີ້ອາຍແດ່ໜ້ອຍໜຶ່ງ ຫຼາຍເຕີບຢູ່ເດ້ ບໍ່ໄດ້ໜ້ອຍໜຶ່ງເດ້ນະ. ກະເປີດແກັສເປີດຫຍັງຂອງເພິ່ນ ເລັ່ງເບົາ ເປີດແຮງມັນກະຊິໄໝ້ ເປີດຄ່ອຍໆໄຄແດ່. ມີມື້ໜຶ່ງເປີດແຮງຢູ່ ຈັກໄປເຮັດຫຍັງໄປລືມ ໂອ້ຍ ກິ່ນຫອມໝົດທີບອັນນີ້ເນາະ ໝາກຂາມ ພັດໝາກຂາມ ເອີ້ນຫຍັງກໍ ໝາກຂາມປຽກຫັ້ນເດ້ ບ້ານເຮົານະ. ມັນບໍ່ກິ່ນມັນ ໂອ້ ມັນກິ່ນ ມັນຄ້າຍກິ່ນບໍ່ຄິວດອກ ກິ່ນມັນຊິຫອມໆ ມັນບໍ່ຄືໄຟໄໝ້ແບບໄຟໄໝ້ໝໍ້ທຳມະດານີ້ ມັນຊິຄິວ. ອັນນີ້ໝາກຂາມປຽກເນາະ ມັນຊິຫອມໆ ຈົນຄວັນຂຶ້ນ. ເອົ້າ ພໍ່ຄ້າກະສຽງປ່ຽນບໍ່? ສຽງກະປ່ຽນແນ່ນອນແລ້ວແຫຼະເນາະ ເປັນຫວັດສາມມື້ຍັງບໍ່ເຊົາຢູ່. ຖືຄິງໄຂ້ ຝືນໄປເຮັດວຽກເຮັດງານເນາະ ສິ້ນເດືອນມາບໍ່ໄປແຮ່ງບໍ່ໄດ້ເດ້ ຫາເງິນມາຈ່າຍຄ່າຫ້ອງເນາະ. ໃຫ້ເປັນມະນຸດເງິນເດືອນໜ້າຊິເຂົ້າໃຈ ເຖິງຢາກຢຸດມັນກໍຢຸດ ແລ້ວກະຄືເຫັນແລ້ວແຫຼະເນາະ ມະນຸດເງິນເດືອນເນາະ ແຮ່ງສິ້ນເດືອນທຳໃຈ. ຢາກບໍ່ຢາກກະບືນໄປໃຫ້ໄດ້ ຄ່າຫ້ອງຄ້ຳຄໍຢູ່ເດ້ເນາະ ຄ່າຫ້ອງ ຄ່ານ້ຳ ຄ່າໄຟແຫຼະ ມະນຸດເງິນເດືອນຊິຮູ້ດີນີ້ ບໍ່ວ່າໃຜ ໜຶ່ງໃນນັ້ນກະເປັນຂ້ອຍ ເປັນຂ້ອຍເປັນມາຕະຫຼອດຂ້ອຍ ໃຜເປັນຄືກັນແດ່ ຄືກັນໝົດເລີຍເນາະທຸກຄົນເນາະ ຫາເງິນຫາຄຳ ເກັບຊິກຳສ່ຳໃດກະຄືເກົ່າເນາະ. ເກັບມາກະຕ້ອງໃຊ້ ປະຢັດສ່ຳໃດກະຍັງໃຊ້ ບໍ່ໃຊ້ກະຈັກຊິຫາໄປຫຍັງ ບາດຂີດບາດໃຊ້ໄປແລ້ວເດ້. ປອບໃຈເຈົ້າຂອງດອກ ອັນນະ ຄຳປອບໃຈ ບໍ່ມີໃຜເນາະຊິໄປຫາເງິນມາແລ້ວບໍ່ໃຊ້ນີ້ ບ້າ ຕ້ອງຫາເງິນເກັ່ງສ່ຳໃດຊິບໍ່ໃຊ້ນີ້. ອັນສ່ຳຂ້ອຍນີ້ ຄືໂຕຂ້ອຍເອງດອກ ເວົ້າໂຕຕົວເອງດອກນີ້ ສິ້ນເດືອນກັບສິ້ນໃຈພຸ້ນລະຫວາ. ໄປຫາເກັ່ງສ່ຳໃດເນາະ ຊິໄດ້ເກັບຄືເຂົາເນາະທຸກຄົນ. ສ່ຳຂ້ອຍນີ້ ປູໆປາໆນີ້ພຸ້ນ ຍັງມາອີກ. ອໍ ຄິດໄດ້ ມື້ນະເປັນຫວັດ ມື້ທຳອິດເລີຍນີ້ ກິນຫຍັງກໍບໍ່ໄດ້ ກິນໄຂ່ຕົ້ມມື້ນະ ກິນໄຂ່ຕົ້ມລູກດຽວ ຝືນກິນໃຫ້ມັນກິນຢາໄດ້ເດ້. ຄັນບໍ່ກິນຫຍັງຮອງທ້ອງ ກິນຢາເນາະ ທຸກຄົນກໍຊິຮູ້ດີເນາະ. ເລີຍໄດ້ໄຂ່ຕົ້ມມາ ໝໍ້ຂ້າງໆກັນນັ້ນແຫຼະ ໄດ້ໄຂ່ຕົ້ມລູກໜຶ່ງ ມື້ນັ້ນກໍໝົດມື້ພຸ້ນລະ ຄ່ຳມາຈັກໄດ້ຫຍັງ ຄ່ຳມາກໍໄຂ່ຕົ້ມອີກບໍ່ ມື້ນັ້ນ ຈື່ໄດ້ຢູ່ ກິນບໍ່ແຊບເນາະ ມັນແສບຄໍ ແສບຫຍັງ ແສບຕາ ແສບຫຍັງໄປໝົດ. ໄດ້ໄຂ່ຕົ້ມມາກະໂຊວ່າຊັ້ນ ເຮັດເຮົາກໍເພິ່ນໄດ້ອັນຂອງດຳຂອງດີ.